ນມາຫຼາຍປີ ແລ້ວກະກະດູກປົ່ງທັງແອວເນາະ. ຫຼັງຈາກທີ່ເພິ່ນໄດ້ມາກິນເຊຊາມິນຂອງເຮົາເນາະ ກະມື້ນີ້ຢາກມາສຳພາດກັບແມ່ເລີຍວ່າ ແມ່ເພິ່ນກິນຫຍັງກໍບໍ່ຄ່ອຍໄດ້ເນາະ ມີແຕ່ແສບເຈັບຕະຫຼອດນະ. ຫຼັງຈາກທີ່ໄດ້ກິນເຊຊາມິນແລ້ວ ຮູ້ສຶກວ່າໄຄຂຶ້ນເນາະ. ມື້ນີ້ກໍມາພົບກັບແມ່ເລີຍ. ສະບາຍດີແມ່. ເຈົ້າ ສະບາຍດີ. ໂດຍ ຢາກໃຫ້ແມ່ເລົ່າໃຫ້ກັບຄົນທີ່ເປັນຢູ່ ແລະ ຕອນນີ້ແມ່ເປັນຢູ່ຕອນນີ້ເນາະ ກໍໃຫ້ແມ່ລອງເວົ້າເບິ່ງວ່າມາກິນເຊຊາມິນແລ້ວເປັນຈັ່ງໃດເຈົ້າ. ເຈົ້າ ເຈົ້າ ສະບາຍດີ. ຂ້າພະເຈົ້າກໍຊື່ແມ່ວັນສີ ຫຼືກໍແມ່ພັນ. ເຈົ້າ. ແລ້ວກໍແຕ່ກ່ອນນັ້ນແມ່ລະແມ່ນເປັນລຳໄສ້ນີ້ຫຼາຍປີແລ້ວ ໄດ້ 10 ກວ່າປີແລ້ວ. ອໍ ເຈົ້າ. ເຈົ້າ ກິນຫຍັງກໍບໍ່ໄດ້. ເຈົ້າ. ຜັກກໍຕ້ອງໄດ້ຕົ້ມເປື່ອຍໆ. ອໍ ເຈົ້າ ເຫຼົ້າເບຍແຕ່ວ່າບໍ່ຕ້ອງໄດ້ແລ້ວ. ລາວເປັນລຳໄສ້ ແລ້ວກໍເປັນກະດູກປົ່ງ. ອໍ ແລ້ວກໍເປັນຫົວເຂົ່ານີ້ມາຈາກລົດຕຳຕະກີ້ຫັ້ນນະ. ອໍ ມັນກະເສຍ ເຈົ້າ ມັນກະເຈັບເລີຍ ແບບວ່າຫົວເຂົ່ານີ້ນ້ຳມັນຄໍລະແມ່ນບໍ່ມີລະ ແຫ້ງລະ. ອໍ ເຈົ້າ. ເຈົ້າ ແລ້ວກະໄດ້ມາມີໝູ່ບອກ ມີໝູ່ຢູ່ໄທວ່າ ຖ້າຜູ້ໃດເປັນລຳໄສ້ຫັ້ນນະ ຖ້າວ່າ ເຈົ້າ ມະເຮັງຂັ້ນໜຶ່ງຫັ້ນ ເຈົ້າ ກິນເຊຊາມິນນັ້ນຍັງຊ່ອຍໄດ້ ເພິ່ນເວົ້ານະ. ອໍ ເຈົ້າ. ແລ້ວກະທີແລກກະສັ່ງເອົາມາແຕ່ຊຽງໃໝ່ພຸ້ນເດ້. ເຈົ້າ ໂຕນີ້ ເຈົ້າ ເຈົ້າ ສັ່ງເອົາມາແຕ່ຊຽງໃໝ່ສີ່ກ່ອງຕອນນັ້ນນະ. ເຈົ້າ. ແລ້ວກະມາກິນ ກິນແລ້ວກະກິນມາ ກິນມາ ກິນໝົດສອງກ່ອງ ກະຄືວ່າກິນຫຍັງກະກິນໄດ້ລະ. ເຈົ້າ. ແລ້ວດຽວນີ້ຫັ້ນ ໝົດຫຼາຍກ່ອງເຕີບ ກະຖືວ່າຢາກວ່າຫາຍຂາດແທ້ໃດ. ອໍ. ໜໍ່ໄມ້ກະກິນໄດ້ແລ້ວ. ເຈົ້າ. ໜໍ່ໄມ້ນີ້ລະແມ່ນໄດ້ 10 ປາຍປີ ບໍ່ໄດ້ແຕະເລີຍໜໍ່ໄມ້. ອັນນີ້ຄືກ່ຽວກັບລຳໄສ້ເນາະ ກິນຫຍັງກະ ເຈົ້າ ບໍ່ຄ່ອຍໄດ້ເນາະ. ເຈົ້າ. ແລ້ວບັດນີ້ຫຼັງຈາກທີ່ປວດແຂ້ງປວດຂາເດ້ແມ່? ປວດແຂ້ງປວດຂາກະບໍ່ປວດແລ້ວດຽວນີ້ນະ. ເຈົ້າ ວັນສິນກະໄປຈ້ຳສິນນຳໝູ່ໄດ້ ໄວ້ນັ່ງພັບໄດ້ລະ ນັ່ງພັບຄຸບເຂົ່າໄດ້ແລ້ວ. ອໍ ກະດູກນີ້ກະປົ່ງສາມຂໍ້ໄປກວດອະ. ອໍ ເຈົ້າ ເຈົ້າ ແລ້ວມາກິນເຊຊາມິນ ມາງາດຳນີ້ລະ ໄຄ. ອໍ ເຈົ້າ. ໄຄຖືວ່າຍັງຫາຍເລີຍຫັ້ນແຫຼະ ລຳໄສ້ຫັ້ນນະ. ເຈົ້າ. ກິນຫຍັງກະໄດ້ແລ້ວດຽວນີ້. ເຈົ້າ ກິນໝາກເຜັດກະໄດ້ ກິນໜໍ່ໄມ້ກະໄດ້ແລ້ວ. ເຈົ້າ ກະເຊັ່ນໃຫ້ແມ່ຝາກເນາະວ່າ ຄົນທີ່ເປັນກ່ຽວກັບລຳໄສ້ເນາະ ກິນຫຍັງກະແສບເຈັບ ຢູ່ກັບກະດູກປົ່ງຢູ່ແອວເນາະ ຫຼືວ່າຂໍ້ເຂົ່າທີ່ມັນລັ່ນຢູ່ຕະຫຼອດນະເນາະ ກະໃຫ້ແມ່ລອງຝາກນະ ຄົນທີ່ເປັນຢູ່. ເຈົ້າ ອີ່ແມ່ກະຢາກຝາກພີ່ ເຈົ້າ ນ້ອງໆ ເຈົ້າ ໝູ່ເພື່ອນທັງຫຼາຍ ຜູ້ໃດມີບັນຫາເລື່ອງ ຂ້າພະເຈົ້າ ໜຶ່ງກະເປັນລຳໄສ້. ເຈົ້າ. ອັນທີແລກຫັ້ນກະມາຈາກຖ່າຍບໍ່ສະດວກ. ອໍ ເຈົ້າ. ເຮົາເປັນພະຍາດຫຼາຍນີ້ເນາະ ປາດກະຫຼາຍເທື່ອ ເຮົາກິນຢາຕ້ານເຊື້ອຫຼາຍລະມາເສຍລຳໄສ້ທີແລກຫັ້ນນະ. ເຈົ້າ. ຖ້າຜູ້ໃດກິນຫຍັງເຂົ້າໄປລະແສບ ກິນໝາກເຜັດກະບໍ່ໄດ້ ກິນໜໍ່ກະບໍ່ໄດ້ ລະ ເຈົ້າ ຢາກຝາກໃຫ້ໝູ່ເພື່ອນ. ເຈົ້າ. ແລ້ວກະໃຫ້ແມ່ປ້ານ້າອາ ໜຶ່ງລຳໄສ້ ສອງລະແມ່ນກະດູກເສື່ອມ. ເຈົ້າ. ປະດົງຄໍ ແບບວ່ານ້ຳມັນຄໍແຫ້ງວ່າຫັ້ນຊະ. ເຈົ້າ. ໂຕນີ້ມາ ມັນເປັນເຊຊາມິນ ມາງາດຳ ມາຈາກ ສະກັດຈາກມາງາດຳທຳມະຊາດເຮົານີ້ແຫຼະ. ເຈົ້າ. ແລ້ວກະກິນລະແມ່ນດີ ເຫັນຜົນອີ່ຫຼີ. ອໍ ເຈົ້າ. ເຊື່ອເລີຍວ່າ 100 ພຸ້ນແຫຼະ. ເຈົ້າ. ດຽວນີ້ລະ ຮູ້ວ່າປົວຕົວເອງຫັ້ນມັນດີ ແລ້ວກະນຳເຂົ້າເອົາມາຂາຍເລີຍດຽວນີ້ນະ. ອໍ ເຈົ້າ ເຈົ້າ. ເຈົ້າ. ອັນນີ້ກະເອີ້ນວ່າແມ່ພັນເນາະ ເພິ່ນເປັນທີ່ຫຼາຍພະຍາດມາ ແຕ່ຫຼັງຈາກທີ່ເພິ່ນໄດ້ມາກິນມາໃຊ້ແລ້ວ ຮູ້ສຶກວ່າເພິ່ນໄຄຂຶ້ນ ເພິ່ນດີຂຶ້ນ ດຽວນີ້ເພິ່ນກະຂາຍເອງເລີຍເນາະ. ຕອນນີ້ ເຈົ້າ ເພິ່ນກະບອກວ່າຢາກໃຫ້ພີ່ໆນ້ອງໆນະ ຜູ້ໃດເປັນເລື່ອງກ່ຽວກັບກະດູກພົ້ນ ກະເພາະ ລຳໄສ້ຢູ່ເນາະ ກະຖ້າທ່ານໃດເຫັນວິດີໂອນີ້ ຖືວ່າເປັນມາຄືກັບອີ່ແມ່ໄດ້ເລົ່າມານີ້ເນາະ ກະຢ່າລືມຕິດຕໍ່ເນາະ ຢູ່ທີ່ ເຈົ້າ ປາກຊັນ ແຂວງບໍລິຄຳໄຊນະ ແມ່ວັນສີຂອງເຮົາເນາະ. ດຽວຈັ່ງໃດ ເຈົ້າ ຈະມີເບີໂທຢູ່ທາງເທິງນຳເນາະ. ສຸດທ້າຍນີ້ ເຈົ້າ ກະຢາກຂອບໃຈກັບແມ່ເນາະ ທີ່ໄດ້ມາ ເຈົ້າ ແຊປະສົບການ. ເຈົ້າ ສະບາຍດີ.